ກອງພົນທີ 2 ໄດ້ຈັດພິທີປາຖະກະຖາວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ ໂດຍການເປັນປະທານຂອງສະຫາຍພັນໂທ ສີບຸນເຮືອງ ທອງປະເສີດ ຮອງຫົວໜ້າຫ້ອງການເມືອງກອງພົນທີ 2, ມີສະຫາຍພັນໂທ ຊົງກາ ສຸດາລັດ ຫົວໜ້າພະແນກຊາວໜຸ່ມກອງພົນທີ 2, ມີບັນດາສະຫາຍອະດີດຫົວໜ້າພະແນກຊາວໜຸ່ມ, ຄະນະພັກຄະນະບັນຊາກົມກອງ ຕະຫຼອດຮອດສະມາຊິກຊາວໜຸ່ມເຂົ້າຮ່ວມ. ສະຫາຍພັນໂທ ຊົງກາ ສຸດາລັດ ໄດ້ຫວນຄືນມູນເຊື້ອການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງຊາວໜຸ່ມປະຊາຊົນປະຕິວັດລາວ ໂດຍຜ່ານຂະບວນວິວັດແຫ່ງການເຕີບໃຫຍ່ຂອງຊາວໜຸ່ມ ກໍຄືພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ຈາກພຶດຕິກຳໄດ້ຊີ້ໃຫ້ເຫັນວ່າ ຊາວໜຸ່ມໄດ້ປະກອບສ່ວນຢ່າງໃຫຍ່ຫຼວງເຂົ້າໃນທຸກການເຄື່ອນໄຫວຂອງຂະບວນການດັ່ງກ່າວ. ດັ່ງນັ້ນ, ພັກຈຶ່ງໄດ້ຂະໜານນາມໃຫ້ຊາວໜຸ່ມວ່າ ຊາວໜຸ່ມເປັນແຂນຂວາຂອງພັກ, ເປັນກະດູກສັນຫຼັງຂອງປະເທດຊາດ, ເປັນຜູ້ສືບທອດມູນເຊື້ອ ແລະ ວິລະກຳປະຫວັດສາດ. ດ້ວຍຄວາມເຊື່ອໝັ້ນໃນກຳລັງແຮງ, ຄວາມສາມາດ ແລະ ນ້ຳໃຈອົງອາດກ້າຫານຂອງຊາວໜຸ່ມລາວບັນດາເຜົ່າ ໃນພາລະກິດຕໍ່ສູ້ປົດປ່ອຍຊາດ, ຍ້ອນເຫັນໄດ້ຄວາມສຳຄັນຂອງຊາວໜຸ່ມແຕ່ລະໄລຍະ, ພັກຈຶ່ງໄດ້ຕົກລົງສ້າງຕັ້ງຊາວໜຸ່ມຕະລຸມບອນຂຶ້ນໃນຖັນແຖວກຳລັງປະກອບອາວຸດໃນວັນທີ 14 ເມສາ ປີ 1955 ເຊິ່ງອົງການຈັດຕັ້ງດັ່ງກ່າວນີ້ໄດ້ກາຍເປັນໃຈກາງເຕົ້າໂຮມ ແລະ ສຶກສາອົບຮົມຊາວໜຸ່ມ ປະຕິບັດບົດບາດປະຈຳບານໃນທຸກສະໜາມຮົບ ດ້ວຍມານະຈິດທີ່ວ່າ ຍອມຕາຍດີກວ່າຍອມເສຍເອກະລາດ, ເດັດຂາດບໍ່ໃຫ້ປະເທດຊາດຖືກຕັດແບ່ງ ແລະ ຄວາມປອງດອງຊາດຖືກທຳລາຍ. ຕະຫຼອດໄລຍະ 71 ປີ ພາຍໃຕ້ຮົ່ມທຸງຂອງພັກເຮົາ ກໍຄືການນຳຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ໄດ້ແບກຮັບພາລະກຳປະຫວັດສາດອັນຍິ່ງໃຫຍ່ໃນແຕ່ລະໄລຍະທີ່ແຕກຕ່າງກັນ ແລະ ສາມາດປະຕິບັດພາລະກຳປະຫວັດສາດເຫຼົ່ານັ້ນໄດ້ຢ່າງສະຫງ່າງາມ.